ດີທຸກຄົນ, ຄລິບນີ້ຈະມາອັດຄລິບໃຫ້ທຸກຄົນເບິ່ງ ອ້າຍລິນອອກແບບເດີ້ ກະເປັນຜົນງານການອອກແບບໃຫ້ລູກຄ້າອີກຫຼັງໜຶ່ງ. ຕົວຢ່າງ ລູກຄ້າກະຊິໄດ້ອີ່ຫຍັງແດ່ ກະຄລິບນີ້ຈະເວົ້າຄ່າວໆ ກະຄືຊິບໍ່ໄດ້ໝົດເນາະ. ຄັນລູກຄ້າໃຊ້ບໍລິການອ້າຍລິນກະຊິໄດ້ປະມານນີ້. ມາເບິ່ງ ແລກໆກະຈະເປັນການພຣີເຊັນເນາະ ພຣີເຊັນເປັນແບບວິດີໂອຕ່າງໆ ດຽວຈະເປີດຄ່າວໆໃຫ້ເບິ່ງເດີ້. ດຽວຈະເປີດໃຫ້ເບິ່ງ ຕົວຢ່າງຫຼັງນີ້ເນາະ ເຮົາກໍຈະມີ ນີ້ເປັນຮູບຂອງແບບເຮືອນທີ່ເຮົາພຣີເຊັນກ່ອນທີ່ຈະໄດ້ແບບໄຟນໍ ແບບທີ່ເອົາໃຫ້ເບິ່ງນີ້. ນີ້ ມັນຈະມີຫຼາຍໆຄລິບທີ່ເຮົາພຣີເຊັນອອກມາເນາະ ພຣີເຊັນອອກມາ. ຕົວຢ່າງ ດຽວຈະເປີດຕົວຢ່າງຕົວນີ້. ສະບາຍດີ. ອັນນີ້ກະເປັນຄລິບທີ່ເຮົາອັດວິດີໂອ ພຣີເຊັນ ເຮົາອອກແບບໃຫ້ລູກຄ້າເນາະ ເປັນຄລິບເບື້ອງຕົ້ນ. ອັນນີ້ ກະຄ່ອນຂ້າງວ່າສະໄຕແບບດຽວກັນ. ນີ້ ອັນນີ້ເປັນຄລິບທີ່ເຮົາຣີວິວ ກະຄືລູກຄ້າບໍ່ເຂົ້າໃຈໝ່ອງໃດກະສາມາດເບິ່ງໃນວິດີໂອໄດ້. ກະວິດີໂອກະຊິປະມານນີ້ ກະຫຼາກຫຼາຍ ຈົນກວ່າໄຟນໍມັນເນາະ ແບບມັນຜ່ານແລ້ວ ເຮົາຈຶ່ງໄດ້ອີ່ຫຍັງແດ່ເນາະ. ນຳມາເບິ່ງ ຫຼັງຈາກແບບຜ່ານ ເຮົາກະຈະດີໄຊແບບລະອຽດເລີຍ ຢ່າງເຊັ່ນແບບບົວອີ່ຫຍັງຕ່າງໆ ພວກໄລຍະຕ່າງໆ ມັນກະ ເຮົາກໍ່ສ້າງ ເຮົາສາມາດເນັ້ນຕາມນີ້ເລີຍ. ມາເບິ່ງຫຼັງຄາ ປະເພດຫຼັງຄາກະຖືວ່າລະອຽດເລີຍທຸກຄົນ. ນີ້ມາເບິ່ງວຽກໂຄງສ້າງ ເຮົາກະຈະມີວຽກທັດສະນີຍະພາບ ວຽກສີ ລູກຄ້າຢາກໄດ້ສີແບບໃດ. ນີ້ມາເບິ່ງສີ ຕອນແລກເຮົາແຕ່ງໃຫ້ລູກຄ້າແບບນີ້ເນາະ ລູກຄ້າວ່າປັບຕື່ມ ເຮົາກະປັບ ນີ້ເປັນຫຼາຍໆສີໃຫ້ເບິ່ງ ນີ້ ມີຫຼາຍສີໃຫ້ເລືອກ ນີ້ ຈົນກວ່າແບບໄຟນໍ ແລະ ຜ່ານແລ້ວ ເຮົາກະເລີຍໄດ້ສະຫຼຸບລວມແບບນີ້. ຫຼັງຈາກນັ້ນເຮົາກະຈະມີ ນີ້ມາເບິ່ງວຽກໂຄງສ້າງ ກະຈະມີຮາກຖານ ນີ້ຈະມີແຕ່ລະຂັ້ນຕອນ ຈົນແລ້ວເລີຍເນາະ. ນີ້ລະບົບທໍ່ເຮົາກະຈະມີ ຄັນລູກຄ້າເອົາໄປກໍ່ສ້າງເອງກະສາມາດເອົາອັນນີ້ມາກໍ່ສ້າງໄດ້ເລີຍ ເບິ່ງແບບເລີຍ ມາກໍ່ສ້າງໄດ້ເລີຍ. ນີ້ ລະບົບທໍ່ເຮົາມີຄົບ ປະມານນີ້ເນາະ ຫຼັກໆ ຄ່າວໆ. ເຮົາມາເບິ່ງໃນໂມເດວໜ້າຈະຊັດເຈນກວ່າເນາະ. ນີ້ມາເບິ່ງໃນໂມເດວ ດຽວຈະເປີດໃຫ້ເບິ່ງຄ່າວໆ ເນາະທຸກຄົນ. ນີ້ ບໍ່ຮູ້ວ່າຜູ້ໃດອອກແບບຄືຂ້ອຍບໍ່ ຄວາມລະອຽດ. ມາເບິ່ງການແລ່ນທໍ່ແລ່ນຫຍັງກະຄືຖືກຕ້ອງຕາມເຕັກນິກເລີຍ ມີທໍ່ອາກາດ ມີທໍ່ນ້ຳໃຊ້ ລະບົບຕ່າງໆ ຖືວ່າຖືກຕ້ອງ. ນີ້ຈະເຫັນມັນຝັງໃນຄານ ອັນນີ້ມັນມີຢູ່ຈິງເດີ້ ເພາະວ່າຄັນເຮົາບໍ່ຝັງໃນນີ້ນີ້ ເຮົາກໍ່ແລ້ວ ໂຕນີ້ນີ້ອ່າງລ້າງໜ້າເນາະ ມັນຈະຕ້ອງຝັງເຂົ້າໄປໃນຄານ ແລະ ລະບົບເຕັກນິກຕ່າງໆ ຢູ່ໃນນີ້ ມັນກະຈະມີອີກຂະຫຍາຍອອກມາທຸກຄົນ ໃນແບບເຕັກນິກເນາະ. ມາເບິ່ງຄ່າວໆ ຂອງທີ່ເຮົາພຣີເຊັນລະບົບເຫຼັກເນາະທຸກຄົນ. ເຮົາຈະມີແບບໂຄງສ້າງແບບລະອຽດເລີຍ ການເສີມເຫຼັກ. ຫຼັງຈາກເຮົາໄດ້ອັນນີ້ ເຮົາໄດ້ແບບແລ້ວເນາະ ຕົວຢ່າງດຽວຈະເປີດແບບໃຫ້ທຸກຄົນເບິ່ງ ຫຼັງນີ້ເນາະ ຈະເປີດແບບເດີ້ ມາເບິ່ງ ດຽວເປີດແບບໃຫ້ ນີ້ເລີຍ ແບບຂອງເຮືອນຫຼັງນີ້ເດີ້ ນີ້ ມີຫຼາຍ ດຽວເລື່ອນໃຫ້ເບິ່ງ. ມີຫຼາຍນີ້ ການເສີມເຫຼັກເສີມຫຍັງມີຄົບ. ຖືວ່າຄົບເນາະ ຂອງເຮືອນຫຼັງໜຶ່ງ ສາມາດນຳເອົາໄປປຸກສ້າງໄດ້ເລີຍ. ອັນນີ້ເຮົາກຳລັງເຣນເດີເປັນວິດີໂອໃຫ້ກັບລູກຄ້າ ປະມານນີ້ທຸກຄົນ. ສ່ຳນີ້. ເອົາ ບາຍບາຍທຸກຄົນ. ຜູ້ໃດສົນໃຈໝ່ອງໃດ ຈຸດໃດກໍສາມາດຖາມໄດ້ ຄອມເມັນມາໄດ້ ດຽວຊິຕອບ.